Hello everyone, welcome back to Teacher's English Room again. And this is another lesson on contractions ເນາະ. ໂອເຄ ເຮົາຈະມາ and this is part two. ໂອເຄ part two, because I already did part one before. You can go and check it out. And this is part two. ອັນນີ້ຈະເປັນພາກທີສອງ ເພາະພາກທີໜຶ່ງອາຈານໄດ້ເຮັດໄປແລ້ວເນາະ, ສາມາດໄປຊອກເບິ່ງໄດ້ຢູ່ທີ່ YouTube ຢູ່ທີ່ channel ຂອງອາຈານ ກໍຄື English with TJ Laos. ເຊິ່ງມື້ນີ້ອາຈານໄດ້ລວບລວມເອົາມາຈຳນວນໜຶ່ງເນາະ. ຄວາມຈິງມັນມີຫຼາຍກວ່ານີ້ເນາະ, ແຕ່ວ່າອາຈານຊິເອົາແຕ່ໂຕທີ່ເຮົາມັກຈະເຫັນຢູ່ເລື້ອຍໆ ທີ່ເຮົາໃຊ້ກັນຫຼາຍເນາະ. ໂອເຄ ອັນນີ້ເຮົາຈະມາເລີ່ມຈາກ verb to be ເນາະ. ໂອເຄ ເລີ່ມເລີຍເນາະ. Is not ຫຍໍ້ເປັນ isn't, isn't. Are not ຫຍໍ້ເປັນ aren't, aren't. ຖ້າເປັນສຳນຽງອັງກິດຈະອອກເປັນ aren't ທຳມະດາເນາະ, aren't ຈະຄ້າຍກັບຄຳວ່າປ້າ, ແຕ່ສຳນຽງອາເມລິກາຈະເປັນ aren't, aren't. ແລ້ວນີ້ was not, was not ກາຍເປັນ wasn't, wasn't. Were not, were not ກາຍເປັນ weren't, weren't. ຄັນຖ້າຄົນອັງກິດຈະອ່ານເປັນ weren't, ອາເມລິກາ weren't ຈະອອກສຽງຕົວ R, weren't. ບາດນີ້ verb to do, does not ກາຍເປັນ doesn't, doesn't, doesn't ຫຼືວ່າ doesn't ກໍໄດ້ນະ, doesn't. Do not ກາຍເປັນ don't, don't, don't. Did not ກາຍເປັນ didn't, didn't, didn't. ຫຼືເຮົາຈະອ່ານສັ້ນໆເປັນ didn't ກໍໄດ້, didn't, didn't. ໂອເຄ ອີກເທື່ອໜຶ່ງເນາະ, didn't ຫຼືວ່າ didn't. ບາດນີ້ verb to have, has not ກາຍເປັນ hasn't, hasn't, hasn't. Have not ກາຍເປັນ haven't, haven't, haven't. Had not ກາຍເປັນ hadn't, hadn't ຫຼືວ່າ hadn't ກໍໄດ້, hadn't. ບາດນີ້ should not, should not ກາຍເປັນ shouldn't, shouldn't ຫຼືວ່າ shouldn't ກໍໄດ້, shouldn't, shouldn't. ບາດນີ້ would not, wouldn't, wouldn't ຫຼືວ່າ wouldn't, wouldn't ກໍໄດ້. ບາດນີ້ will not ກາຍເປັນ won't, won't. Cannot ກາຍເປັນ can't, can't. ຄັນຖ້າເປັນສຳນຽງອາເມລິກາເນາະ ຈະອ່ານເປັນ can't ນະ. Can't. ແຕ່ຖ້າສຳນຽງອັງກິດຈະອ່ານເປັນ can't. ອາເມລິກາ can't, ອັງກິດ can't. ບາດນີ້ could not, could not ກາຍເປັນ couldn't, couldn't ຫຼືວ່າ couldn't ກໍໄດ້, couldn't ຫຼືວ່າ couldn't. ໂອເຄເນາະ, ກໍຖືວ່າໝົດໄປສຳລັບ contractions ພາກທີສອງຂອງເຮົາ. ຄັນຖ້າວ່າມັກວິດີໂອນີ້ເນາະ ຫຼືວ່າຄັນຖ້າຄິດວ່າວິດີໂອນີ້ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ແລ້ວກໍສາມາດສະແດງຄວາມຄິດເຫັນໄດ້. ແລ້ວກໍຄັນຖ້າເບິ່ງ YouTube ຄັນຖ້າຍັງບໍ່ເປັນ subscriber ຂອງຊ່ອງອາຈານ ກໍສາມາດກົດ subscribe ແລ້ວກໍຢ່າລືມກົດກະດິ່ງເນາະ ເພື່ອທີ່ຈະບໍ່ພາດວິດີໂອໃໝ່ໆທີ່ອາຈານຈະອັບລົງໃນອະນາຄົດ. ແລ້ວກໍຂອບໃຈຫຼາຍໆເນາະທີ່ມາຮັບຊົມນຳກັນ. ອາຈານຊິໂຈະ ຫຼືວ່າຊິຢຸດວິດີໂອນີ້ພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນວິດີໂອໜ້າ. ສຳລັບມື້ນີ້ ບາຍບາຍ.